ເອົາ ສະບາຍດີແບບເກົ່າ ພໍ່ແມ່ພີ່ນ້ອງ, ມື້ນີ້ມາພົບກັບພັນເຕີງຄົນໂກ້ແບບເກົ່າຫັ້ນແຫຼະ. ຫຼາຍໆຄົນກໍໂທຫາເຮົາພີ່ນ້ອງ ແຊັດມາຫາເຮົາຖາມວ່າ ເຖິງເວລາຍາມເຈ້ຍກະຮອກແລ້ວບໍ່? ພັນເຕີງຖາມເຮົາ ກໍເຖິງຮອດເວລາແລ້ວພີ່ນ້ອງ. ຫຼາຍໆຄົນກໍຖາມມາວ່າ ສອນວິທີເຈ້ຍກະຮອກຄັກໆໃຫ້ອີກບາດໜຶ່ງ, ແຕ່ເຮົາກໍບໍ່ເກັ່ງປານໃດດອກພີ່ນ້ອງເອີຍ. ນີ້ ເຮົາກໍໄດ້ຕັດມານີ້ພີ່ນ້ອງນີ້ ຊິເປັນກົກຂ່າປ່າ ກົກຂ່າໂຄມ ວ່າງ່າຍຊະ. ມັນຊິມີເປັນບາງບ່ອນນີ້ພີ່ນ້ອງເອີຍ. ນີ້ ສັງເກດຄັກໆເດີພີ່ນ້ອງ ນີ້ ເຂົາກໍຖາມເຮົາມາວ່າ ສອນຄັກໆແດ່ ເຈົ້າຜູ້ເປັນແລ້ວ ເພິ່ນເວົ້າໃສ່ເຮົານະ. ເຮົາກໍເປັນກໍບໍ່ເກັ່ງປານໃດດອກພີ່ນ້ອງ ກໍພໍໄດ້ຢູ່. ໂຕໃດເຮົາຮູ້ ເຮົາກໍຊິບອກດອກພີ່ນ້ອງ ບໍ່ວ່າກັນ. ນີ້ຫຼາຍໆຄົນກໍຖາມມາວ່າ ເຈ້ຍກະຮອກເດືອນໃດ ຍາມໃດມັນຈັ່ງເຂົ້າ? ແທ້ຈິງກໍເລີ່ມເລີຍພີ່ນ້ອງ ເດືອນ 6 ເດືອນ 7 ເດືອນ 8 ເດືອນ 9 ແຕ່ວ່າຊ່ວງນີ້ກໍບໍ່ໃຫ້ພາວເຈ້ຍກປານໃດພີ່ນ້ອງ ເນື່ອງຈາກວ່າຊ່ວງນີ້ຊ່ວງມັນມີລູກ ວ່າງ່າຍຊະ. ຖ້າເຮົາເຈ້ຍກໄປແລ້ວ ໂຕໃດເຂົ້າໄວໆແລ້ວ ໂຕນັ້ນແມ່ນມີລູກເລີຍພີ່ນ້ອງເອີຍ. ຖ້າໂຕໃດເຂົ້າເຫິງໆ ແລ້ວຊິເປັນໂຕຜູ້ ວ່າງ່າຍຊະ. ນີ້ສັງເກດເດີພີ່ນ້ອງ ກົກນີ້ນະ. ບາດນີ້ຜູ້ໃດຢູ່ ຖາມເຮົາວ່າຢູ່ແຄມບອກແຄມບ້ານກໍມີບໍ່ກົກຂ່າແບບນີ້? ມັນກໍບໍ່ມີພີ່ນ້ອງ. ແຕ່ຖ້າວ່າຢູ່ບ້ານໃດມີກະຮອກຫຼາຍ ແຄມບ້ານມີກະຮອກຫຼາຍນະພີ່ນ້ອງ ແລ້ວກໍເອົາກົກຂ່າບ້ານກໍໄດ້ ແຕ່ວ່າກົກຂ່າບ້ານນີ້ມັນຊິໄດ້ແຕ່ເບື້ອງດຽວພີ່ນ້ອງ ເວລາເຮົາຜ່ານີ້. ນີ້ຄືກົກ ນີ້ ສັງເກດເດີພີ່ນ້ອງນີ້. ຫຼາຍໆຄົນກໍຊິເປັນແຫຼະ ຫຼາຍໆຄົນກໍບໍ່ທັນເປັນພີ່ນ້ອງ. ເຂົາຂໍເຮົາມາ ຖາມເຮົາມາ ໃຫ້ເຮົາບອກ ເຮົາກໍຊິບອກດອກພີ່ນ້ອງ. ໂຕໃດເຮົາຮູ້ ເຮົາກໍຊິບອກ ໂຕໃດເຮົາບໍ່ຮູ້ກໍບໍ່ໃຫ້ວ່າກັນ ວ່າງ່າຍຊະ. ເລື່ອງຕໍ່ກະຮອກນີ້ຍາກໆແດ່ພີ່ນ້ອງ ຢາກເມື່ອຍແດ່. ຖ້າວ່າຕໍ່ຜູ້ສາວສ່ຳນ້ອຍ ມັນຕ້ອງໃຊ້ໜ້າຕາກັບເງິນຄືເຮົານີ້ ວ່າງ່າຍຊະ. ອັນນີ້ກໍຍ້ອງຕົວເອງພີ່ນ້ອງ ບໍ່ໄດ້ໃຫ້ຜູ້ອື່ນຍ້ອງດອກ. ຄົນທີ່ເຂົາມັກເຮົານີ້ ຖືວ່າໜ້າຕາເຮົາຊິຂີ້ຮ້າຍ ເຂົາກໍວ່າເຮົາຫຼໍ່ພີ່ນ້ອງເອີຍ. ຄົນທີ່ເຂົາຊັງເຮົາ ເຖິງໜ້າຕາເຮົາຊິຫຼໍ່ ກໍເຂົາວ່າເຮົາຂີ້ຮ້າຍຄືກັນນັ້ນແຫຼະ. ນີ້ຈາກນີ້ເດີພີ່ນ້ອງເດີ ນີ້ ນີ້ຈາກອັນ ຂວັນມັນນີ້ ນີ້ ຂວັນມັນນີ້ ຈາກອັນໜຶ່ງກາຍເປັນສອງອັນ ເຮົາຜ່າພີ່ນ້ອງເດີ. ເຮົາກໍໄດ້ບອກໄປຫຼາຍເທື່ອແລ້ວ ຫຼາຍໆຄົນກໍບໍ່ທັນຮູ້ຄັກ. ຖ້າວ່າເຮົາຜ່າແບບຊີ້ບໍ່ໄດ້ເດ້ ເຮົາຕ້ອງຜ່າໃຫ້ຂວັນມັນເປັນອັນດຽວກັນນີ້ ໃຫ້ເປັນສອງອັນນີ້. ເຮົາຕ້ອງຜ່າຕັດຂວັນມັນນີ້ ນີ້ ນີ້ ເຫັນບໍ່ພີ່ນ້ອງ? ນີ້ ເຫັນບໍ່? ຈາກອັນໜຶ່ງກາຍເປັນສອງອັນນີ້ ແລ້ວໄດ້ພີ່ນ້ອງ. ຂ່າປ່ານີ້ມັນຊິເປັນອັນໝົດສອງເບື້ອງເດ້ພີ່ນ້ອງ ມັນເປັນໝົດສອງເບື້ອງ ຕິວມັນຫັ້ນ. ແຕ່ຖ້າວ່າຂ່າບ້ານ ຂ່າໂຕເຮົາກິນໃສ່ລາບງົວລາບຄວາຍແຫຼະ ມັນກໍຊິເປັນອັນເບື້ອງດຽວ. ນີ້ ນີ້ ເຮົາຄ່ອຍເອົາອອກເດ້ພີ່ນ້ອງ ເຮົາຄ່ອຍ ດຽວມັນຊິມີຕິວມັນດອກນີ້. ອັນນີ້ກໍໄດ້ນີ້ ເວລາເຮົາໄປເຈ້ຍກະຮອກ ເຮົາສາມາດໃສ່ຖົງໄປໄດ້ນີ້ ນີ້ ເຫັນບໍ່ພີ່ນ້ອງ? ຕິວມັນນີ້ ນີ້ ນີ້ ເຮົາກໍຄ່ອຍນີ້ ນີ້ ເຫັນບໍ່ພີ່ນ້ອງ? ນີ້ ແລ້ວແຕ່ຖະໜັດເດີພີ່ນ້ອງເດີ ເບິ່ງເອົານີ້ ນີ້ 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 ຄັກຢູ່ພີ່ນ້ອງ. ຫຼາຍໆຄົນກໍວ່າ ເຈ້ຍກກັນ ມັນເຂົ້າຊ້າຫຼືເຂົ້າໄວ ມັນກໍແລ້ວແຕ່ພີ່ນ້ອງເອີຍ. ຖ້າວ່າບ່ອນໃດກະຮອກມັນຫຼາຍ ກໍພຸ່ມໜຶ່ງໄດ້ຮອດສາມສີ່ໂຕ ເຮົາກໍເຄີຍໄດ້ເດ້ ແຕ່ກີ້ພຸ້ນແຫຼະ ເວົ້າເລື່ອງ 10 ປາຍປີຂຶ້ນຫຼັງພຸ້ນ. ນີ້ໆ ພີ່ນ້ອງເບິ່ງຄັກໆເອົາ. ບໍ່ແມ່ນເຮົາເຮັດເລີຍເດ້ພີ່ນ້ອງເອີຍ ປະມານອັນ 5 ວິ 10 ວິ ເຮົາເຈ້ຍກ ເວລາເຮົາບໍ່ເຫັນກະຮອກເອົາ. ເຮົາກໍຕ້ອງໄດ້ຟັງ ຕ້ອງສັງເກດເບິ່ງແຖວດິນແຖວຫຍັງ ບາງທີແລ່ນ ບາງທີອັນຜ່ານເຂົ້າມາ ຫຼາຍໆຄົນເຂົາກໍເຄີຍໄດ້ນະ. ເຮົາຕ້ອງຈູບເຂົ້າເດີ ປາກກັບດິນເຮົາມັນສະເໝີຄືກັນເດ້ພີ່ນ້ອງ. ເວລາກະຮອກມັນເຂົ້າມາແລ້ວ ມັນຊິຕອບເຮົາປຸກ ປຸກ ແລ້ວເຮົາບໍ່ເຮັດແຮງເລີຍເດ້ ມັນ ເຮົາຕ້ອງຄ່ອຍ ມັນຈະທຳແບບຕຸກ ເຮົາກໍຄ່ອຍໆລົງ ມັນຊິມາເອງມັນດອກກະຮອກ ເພາະວ່າຍາມນີ້ຄັກພີ່ນ້ອງເອີຍ. ແຕ່ກໍຄືວ່າແຫຼະ ໂຕໃດກະຮອກເຂົ້າໄວໆກໍບໍ່ພາວຕ້ອງມັນ ເນື່ອງຈາກວ່າຊ່ວງມັນມີລູກ ວ່າງ່າຍຊະ. ເຫັນບໍ່ ເວລາມັນມາກໍ ເຫິງໆ 5 ວິ ຫຼື 10 ວິ ເອົາອີກ. ຖ້າວ່າບ່ອນໃດກະຮອກຫຼາຍນີ້ ພຸ່ມໜຶ່ງມັນຈະສອງສາມໂຕ ສີ່ຫ້າໂຕກໍມີພີ່ນ້ອງ. ຫຼັງຈາກເຮົາເຈ້ຍກມັນເຂົ້າມາແລ້ວ ເຮົາໄອຕົກກະປະຫັ້ນແຫຼະ ເຈ້ຍກອີກກໍໄດ້ອີກ. ບ່ອນໃດກະຮອກຫຼາຍເດ້ພີ່ນ້ອງ. ຫຼາຍໆຄົນກໍຖາມມາ ເບິ່ງຄັກໆເດ້ພີ່ນ້ອງ ນີ້ໃບນີ້ ນີ້ເດ້ ນີ້ ນີ້ ແຕ່ລະພູ ບາງເຂດບາງບ່ອນກໍມີ ບາງເຂດບາງບ່ອນກໍບໍ່ມີ. ຖ້າຜູ້ໃດຢາກເປັນຫຍັງໆ ກໍເວລາໄປດົງໄປປ່າ ຕັດເອົາ ແລ້ວກໍໃສ່ ກະຕອກກະຕຸກນ້ຳ ແລ້ວກໍຢ່າມັນຫ່ຽວເດ້ ເມືອຮຽນຢູ່ເຮືອນກໍໄດ້ພີ່ນ້ອງ. ຫຼາຍໆຄົນກໍ ເອີຍ ຈຽກໃສ່ MP3 ກໍໄດ້ ມັນບໍ່ຄັກພີ່ນ້ອງ ໂຕນີ້ທຳມະຊາດກວ່າ. ຄັນມັນເຂົ້າຮູ້ຈັກດອກພີ່ນ້ອງເອີຍ ລອງເບິ່ງເດີພີ່ນ້ອງເດີ. ກໍບໍ່ໃຫ້ວ່າກັນເດ້ພີ່ນ້ອງ ຊ່ວງນີ້ກໍເລື່ອງຫາຢູ່ຫາກິນນີ້ກໍບໍ່ໃຫ້ວ່າກັນເດ້. ຫຼາຍໆຄົນກໍວ່າເຂົ້າດົງເຂົ້າປ່າບໍ່ໄດ້ກໍຍັງເຂົ້າ ມັນເຄີຍເລີຍພີ່ນ້ອງ ມັນຕ້ອງໄດ້ເຂົ້າ ວ່າງ່າຍຊະ. ຫຼາຍໆຄົນກໍວ່າ ໂອ້ຍ ບໍ່ໃຫ້ຂ້າສັດຕັດຊີວິດ ມັນກໍເລືອກບໍ່ໄດ້ດອກພີ່ນ້ອງ ບ້ານນອກຄືເຮົານີ້ ມັນຕ້ອງຫາກິນນີ້ແຫຼະ ເພາະວ່າເຮົາບໍ່ມີເງິນດຳຄຳເດືອນຄືເຂົາ ວ່າງ່າຍຊະ. ກໍບໍ່ໄດ້ເວົ້າຜູ້ໃດດອກພີ່ນ້ອງເອີຍ ລອງໆເບິ່ງ ຜູ້ລາງຄົນກໍເຄີຍສອນຄົນວ່າ ບໍ່ໃຫ້ຂ້າສັດຕັດຊີວິດ ລອງເບິ່ງບ່ອນໃດບ່ອນໜຶ່ງ ທ້າວ ກ ທ້າວ ຂ ຫັ້ນ ຜູ້ສັ່ງສອນເຮົາຫັ້ນ ເອົາແຕ່ຕົ້ມຜັກກັບແຈ່ວໄປໃຫ້ ບໍ່ເກີນ 15 ມື້ ບໍ່ເກີນ 10 ມື້ດອກ ເຕີດເປີດອີດ່າງ ບໍ່ຢູ່ດອກພີ່ນ້ອງເອີຍ ລອງເບິ່ງເດີ ບໍ່ເຊື່ອ. ອັນນີ້ກໍບໍ່ໃຫ້ວ່າກັນພີ່ນ້ອງ ເລື່ອງຄວາມຫາຢູ່ຫາກິນ ເລື່ອງຄວາມຢູ່ລອດໄພລາວຫັ້ນແຫຼະ ບໍ່ໃຫ້ວ່າກັນ. ວິທີຈັບນີ້ກໍເບິ່ງເດີພີ່ນ້ອງ ນີ້ໆ ເຫັນບໍ່ນີ້ ກໍອີງຕາມແລ້ວແຕ່ ນີ້ໆ ນະ. ກົກລຸ້ນນີ້ກໍ ນີ້ເວລາເຮົາເອົາໄປນີ້ ໄດ້ຮອດສອງສາມພຸ່ມເລີຍພີ່ນ້ອງເອີຍ ນີ້. ລອງເບິ່ງເດີພີ່ນ້ອງເດີ ລອງເບິ່ງ ຖ້າວ່າຜູ້ໃດມັກ ໃຈມັກຕ້ອງເປັນຢູ່ແລ້ວ ເຮັດອັນນີ້ ເພື່ອວ່າແຫຼະພີ່ນ້ອງ ເລື່ອງຕໍ່ກະຮອກຢາກເມື່ອຍແດ່ ຄັນວ່າຕໍ່ຜູ້ສາວສ່ຳນ້ອຍນີ້ ມັນຕ້ອງໃຊ້ເງິນ ຫຼືໃຊ້ໜ້າຕາແບບເຮົາຫັ້ນແຫຼະ ເວົ້າແລ້ວເວົ້າອີກ. ໄກ່ປ່າກໍໄດ້ຢູ່ ຄັນເຮົາຕໍ່ ມື້ໜ້າຊິບອກວິທີໄກ່ປ່າ ຫຼາຍໆຄົນກໍຊິເປັນແລ້ວພີ່ນ້ອງເອີຍ. ອັນນີ້ຫຼາຍໆຄົນກໍບໍ່ທັນເປັນ ຫຼາຍໆຄົນກໍເປັນແລ້ວ ຜູ້ໃດເຂົາຊິເປັນແລ້ວ ເຂົາກໍຊິຫົວຂວັນເຮົາ ກໍຢ່າເຂົາພີ່ນ້ອງເອີຍ ບໍ່ວ່າເຂົາ. ຜູ້ລາງຄົນເຂົາກໍເປັນແລ້ວ ເຂົາກໍຢາກຖາມມາແນວນັ້ນແນວນີ້ ແຕ່ຈິງເຂົາເປັນແລ້ວ ເຂົາຢາກເບິ່ງນະ ເຮົາກໍບອກ ເຮົາກໍບໍ່ຮູ້ດອກວ່າເຂົາເປັນຫຼືບໍ່ເປັນກໍບໍ່ຈັກດອກ ແຕ່ວ່າຖາມເຮົາມາ ເຮົາກໍເຮັດໃຫ້ເບິ່ງ ວ່າງ່າຍຊະ ຂໍມາເຮັດໃຫ້ເບິ່ງ ວ່າງ່າຍຊະ ແລກປ່ຽນບົດຮຽນກັນພີ່ນ້ອງ ອ້າຍຮູ້ສອງ ນ້ອງຮູ້ໜຶ່ງ. ດຽວຕົວນີ້ກໍວ່າ ນີ້ເຮົາເຄີຍມາພັກຜ່ອນຢູ່ ມື້ນັ້ນເຮົາກິນເຂົ້າຢູ່ນີ້ແຫຼະ ກິນເຂົ້າກັບໄກ່ປ່າສາມໂຕ ເພາະວ່າຝົນຢາກຕົກ ເຮົາເລີຍລົງມາໄວໆແດ່ ຍາມແກະ ຍາມກັບກໍບໍ່ຖືກຊ້ຳ. ເລື່ອງເອົາ ຊອກເອົາສັດ ເຮົາກໍເບິ່ງກັນເດ້ພີ່ນ້ອງ ບໍ່ແມ່ນວ່າຊິທັນເອົາແລ້ວເອົາ ບາງທີເຮົາໄປຢູ່ ເຮົາເຫັນອັນໄກ່ຟັກໄຂ່ບໍ່ ຫຼືວ່າໄກ່ມັນລ້ຽງລູກເປັນແພຍາບໆ ເຮົາບໍ່ເອົາເດ້ ຖ້າຈັກລູກຜູ້ຊາຍບໍ່ເຄີຍເອົາຈັກເທື່ອ. ຫຼາຍໆຄົນກໍຖາມມາວ່າ ຄັນໝູປ່າລ້ຽງລູກໄດ້ຊິເອົາບໍ່? ມັນກໍບໍ່ແນ່ພີ່ນ້ອງ ກໍບໍ່ວ່າກັນ. ຫຼາຍໆຄົນກໍຖາມມາວ່າ ຈຽກເວລາໃດມັນເຂົ້າດີພີ່ນ້ອງ ແຕ່ເຊົ້າແຮ່ງຄັກເນາະ ແຕ່ເຊົ້າໆ ຊ່ວງກະຮອກມັນຮ້ອງ ປົບໆໆ ມັນໄປຈຽກ ໂອ້ຍ ເຂົ້າໄວຂະໜາດພີ່ນ້ອງເອີຍ ຢູ່ແປນໆ ມັນກໍບໍ່ເຫັນເຮົາ ຍາມເຊົ້ານະ ຈຽກໄປປະມານ 9 ໂມງ 10 ໂມງ ມັນກໍຊິເລີ່ມນອນ ກະຮອກ 1 ໂມງ 2 ໂມງ ກໍເລີ່ມຈຽກ ຍາມຄ່ຳກໍຄ່ຳໆ ມັນຈະເຂົ້ານອນ ເຂົ້າດີພີ່ນ້ອງເອີຍ ຈຽກກະຮອກນະ ບໍ່ໄດ້ມີກະຮອກເດ້ ຖ້າວ່າເຈົ້າຊິຈຽກເກັ່ງສ່ຳໃດກໍຢ່າພີ່ນ້ອງ ເຈົ້າຊິເກັ່ງເປັນນາຍພານເກັ່ງ ຈຽກກະຮອກເກັ່ງສ່ຳໃດກໍຢ່າ ຖ້າວ່າປາໂຕນັ້ນບໍ່ມີກະຮອກ ກໍຖືວ່າຈົບແລ້ວ ບໍ່ໄດ້ພໍໂຕດອກ ເຊື່ອເຮົານີ້. ຄົນທີ່ບໍ່ທັນເປັນກໍຢາກເຫິງແດ່ເດ້ພີ່ນ້ອງ ຢາກເຫິງແດ່ ກໍຕ້ອງໃຊ້ເວລາແຫຼະ. ເປັນໄດພີ່ນ້ອງ ຈື່ເດີ ເວລາກະຮອກ ເວລາເຮົາບໍ່ເຫັນກະຮອກ ເຮົາເຮັດແຮງໆ ແຮ່ງດີ. ເປັນກະແຕ ກະຈອນ ກະເຂົ້າ ພີ່ນ້ອງເອີຍ ຄັນໂຊກດີກະຜ່ານກະເຂົ້າ ມັນວ່າລູກມັນ. ນີ້ສັງເກດໃບເດີພີ່ນ້ອງ ນີ້ໆ ນີ້ໆ ເຫັນບໍ່ ໃບມັນນີ້ ເຂົາຈຽກຜ່ານກໍເປັນໃບ ໃບອ່ອນມັນເປັນ ເຂົາເຮັດ ເຮົາບໍ່ເກັ່ງປານໃດດອກ ຈຽກຜ່ານ ນີ້ໃບອ່ອນໆ ເຂົາຈຽກຜ່ານກໍເປັນ. ນີ້ສັງເກດຄັກໆ ບາງ ພູກໍມີ ບາງພູກໍບໍ່ມີເດ້ ມັນຢູ່ຕາມຈຸດເດ້ພີ່ນ້ອງເອີຍ. ລຸ້ນໜຶ່ງກໍມີ ລຸ້ນໜຶ່ງໃບນ້ອຍໆ ຍາວໆ ກໍຄັກຄືກັນ ມັນແຂງດີລຸ້ນນີ້ແຫຼະ ເຮົາຈຽກບໍ່ເຈັບສົບພີ່ນ້ອງລຸ້ນນີ້. ນີ້ສັງເກດເດີພີ່ນ້ອງເດີ ຄືເຮົາຕັດຄືວ່າແລ້ວນີ້ ນີ້ ນີ້ ອັນພີ່ນ້ອງກັນບໍ່ທັນຈື່ຄັກນະ ນີ້ ນີ້ ນີ້ພີ່ນ້ອງ ຈາກຄວັນມັນນີ້ ຈາກອັນດຽວໃຫ້ເປັນສອງອັນພີ່ນ້ອງ ຈາກອັນໜຶ່ງ ນີ້ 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 ເດ້ ມັນຊິແຍກມາເປັນສອງອັນນີ້ ແລະໄດ້ນີ້ ນີ້ ຖ້າວ່າ ນີ້ ຖ້າວ່າແບບຊີ້ບໍ່ໄດ້ເດ້ພີ່ນ້ອງເດີ ຖ້າວ່າແບບຊີ້ ນີ້ ນີ້ ຖ້າວ່າເພິ່ນ ຖ້າວ່າຄົນບໍ່ທັນເຄີຍເປັນຜ່ານີ້ແຫຼະບໍ່ໄດ້ເດ້ ນີ້ ຍັງເປັນອັນດຽວຄືເກົ່າ ຖືວ່າຈົບເລີຍ ບໍ່ມີຕິວມັນນີ້ ນີ້ເຫັນບໍ່ ບໍ່ໄດ້ເດ້. ຕ້ອງເບິ່ງຄັກໆເດ້ພີ່ນ້ອງ ຖ້າວ່າໃຈມັກແລ້ວໄດ້ຢູ່ດອກ ກາເບິ່ງ ນີ້ ນີ້ຖືວ່າຖິ້ມໄດ້ໂຕນີ້ ນີ້ ນີ້ພີ່ນ້ອງ ຕິວມັນ ເຮົາຄ່ອຍອອກໄດ້ ຄ່ອຍເດີ ນີ້ ຄ່ອຍເດີ ປຶບ ພຸ້ນນະພີ່ນ້ອງ ນີ້ ຢາກໄດ້ນ້ອຍ ຢາກໄດ້ໃຫຍ່ ເຮົາກໍປັບເອົາງ່າຍໆຊະ ນີ້ ຄົນທີ່ຫາກະຮຽນເຮັດກໍເອົາເຊຍໃຫຍ່ໆແດ່ພີ່ນ້ອງນຳ. ເປັນພີ່ນ້ອງ ຖ້າວ່າໃຈມັກແລ້ວເປັນໂລດ. ເຮົາກໍດີໃຈເດ້ພີ່ນ້ອງ ພໍ່ແມ່ພີ່ນ້ອງຖາມມາ ໂຕໃດເຮົາເປັນເຮົາກໍບອກພີ່ນ້ອງ ບໍ່ຂີ້ດອກ ວ່າງ່າຍຊະ ໂຕໃດເຮົາເປັນເຮົາກໍບອກ ໂຕໃດເຮົາບໍ່ເປັນກໍບໍ່ວ່າກັນ. ສົບເຮົາມັນຕ້ອງໄປນຳກັນ ເອົາ. ປະມານ 10 ວິ ຫຼື 5 ວິກໍໄດ້. ຖ້າວ່າບ່ອນໃດກະຮອກ ຄົນບໍ່ເຄີຍຕ້ອງ ກະຮອກມັນຫຼາຍແຫຼະ ແນວໃດກະເຂົ້າພີ່ນ້ອງເອີຍ. ແນວນີ້ກະເຂົ້າ ໄວກະມັນເຂົ້າ ບ່ອນໃດຄົນບໍ່ເຄີຍຕ້ອງ ບໍ່ເຄີຍຫຍັງ. ປາກເຮົາຕ້ອງໄປນຳກັນນະ. ເປັນໃດພີ່ນ້ອງ ລອງເບິ່ງເດີ. ຖ້າວ່າຍັງບໍ່ຄັກກໍຖາມມາອີກ ເຮົາກໍຊິບອກອີກພີ່ນ້ອງ. ຖ້າວ່າໄດ້ກະຮອກແລ້ວ ບອກແດ່ພີ່ນ້ອງ ເຮົາກໍດີໃຈນຳທີ່ເປັນນະ. ນີ້ຈັບ ນີ້ວິທີຈັບນີ້ພີ່ນ້ອງເດີ. ນີ້ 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 ນີ້ເຮົາທົບອັນນີ້ແຫຼະ ເອົາມືເຮົາຍັດໃສ່ນີ້ ນີ້ ປຶບ ເຮົາບີບ. ຄົນທີ່ເປັນເຮັດໄດ້ກໍໄດ້ດອກພີ່ນ້ອງເອີຍ ເວົ້າງ່າຍຊະ ເຮົາກໍພໍເປັນຢູ່ ແຕ່ບໍ່ເກັ່ງຄືເຂົາ. ແຕ່ວ່າຊ່ວງນີ້ໄປກໍບໍ່ອຶດດອກກະຮອກ ບໍ່ຫິວດອກ ວ່າງ່າຍຊະ ຕ້ອງໄດ້ກະຮອກນະ. ເຮົາໄປຈຽກໝົດມື້ ຢ່າງເກັ່ງກໍສີ່ຫ້າໂຕ ເຮົາກໍເຄີຍເອົາໄດ້ຢູ່. ກັບຊ່ວງນີ້ ຊ່ວງກະຮອກມັນໄລ່ກັນພີ່ນ້ອງ ມັນໄລ່ຮ້ອງກອກໆໆ ຫຼາຍໆຄົນວ່າ ໂອ້ຍ ມັນໄລ່ຊ້ຳກັນແນວນັ້ນນະ ເອົາໃຫ້ໝົດກໍໄດ້ ແຕ່ເຮົາບໍ່ເອົາໃຫ້ໝົດພີ່ນ້ອງ ເຮົາເອົາບາງໂຕ ໂຕໜຶ່ງຫຼືສອງໂຕ ເຮົາກໍພໍ ໃຫ້ມັນໄລ່ກັນນີ້ ແຜ່ພັນກັນອີກ ວ່າງ່າຍຊະ. ເຮົາສາບານຈັ່ງລູກຜູ້ຊາຍ ໄປມື້ນັ້ນກໍຫຼາຍອີ່ຫຼີມັນຮ້ອງ ເອົາແຕ່ໂຕໜຶ່ງພໍ. ຄັນຢາກເອົາໝົດກໍໄດ້ພີ່ນ້ອງເອີຍ ເວລາເຮົາຢູ່ບ່ອນເກົ່າ ເຮົາຈຽກ ຢູ່ແຖວເຄືອ ແຖວຫຍັງ ນັ່ງແຖວເຄືອ ໂອ້ຍ ງ່າຍໆ ມັນມາ ແຕ່ເຮົາບໍ່ຕ້ອງມັນພີ່ນ້ອງເອີຍ ເອົາໂຕໜຶ່ງພໍໄດ້ກິນກໍພໍ. ເອົາ ສ່ຳນີ້ແຫຼະພີ່ນ້ອງ ຖ້າວ່າຍັງບໍ່ແນ່ໃຈກໍຖາມມາກໍໄດ້ ເຮົາຊິບອກອີກ ໂຕໃດ ໂຕໃດ ໂຕເຮົາຮູ້. ຖ້າພີ່ນ້ອງໂຕວ່າຍັງບໍ່ຮູ້ ແລ້ວກໍຖາມເຮົາມາ ໂຕໃດເຮົາຮູ້ ເຮົາກໍຊິບອກພີ່ນ້ອງເອີຍ ເຮົາບໍ່ຂີ້ຖີ່ດອກຂອງແບບຊີ້. ເອົາ ຊິໄດ້ກັບກໍໄດ້ພີ່ນ້ອງເອີຍ ບາດນີ້ລອງຮຽນເບິ່ງເດີ ນີ້ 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 ສັງເກດໃບນີ້ ຊິໄດ້ກັບກ່ອນ ພັກເບິ່ງ ຖ້າວ່າພາຍຸບໍ່ເຂົ້າ ກໍຊິມາຫາກິນແບບເກົ່າເລີຍພີ່ນ້ອງ. ກໍໝູນວຽນຢູ່ໃນຊີວິດບ້ານນອກບ້ານນາເຮົາ ກໍບໍ່ມີຫຍັງດອກ ແບບຊີ້ແຫຼະ. ກັບກ່ອນພີ່ນ້ອງ ມື້ໜ້າຈັ່ງວ່າກັນໃໝ່.